ສຸດຍອດເລີຍ. ລາວປາລອງມາລະ ເອົາດູຊິດາ ມັນຊິແຕກແລ້ວແມ່ນບໍ່? ໂອ້ ຄືບໍ່ຊິລະພາຊິ ຄືບໍ່ຊິ ສັບ ໂອ້ ມາ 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 ນີ້ເຫັນບໍ່? ໂອ້ ທຸກ ອັນນີ້ແຫຼະຄືອາຫານສົດໆເລີຍທຸກຄົນ. ເບິ່ງໄປເບິ່ງມາມັນຄ້າຍໆຄືກັບນ້ຳຜຶ້ງທຸກຄົນ ແຕ່ວ່າບໍ່ແມ່ນນ້ຳຜຶ້ງເດີ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາໄປຕັດໄມ້ໄຜ່ມາເພື່ອຈະມາເຮັດຮັງ ຈະມາເຮັດອັນຮັງນົກເນາະ ໃຫ້ ເອີ້ນແນວໃດວະ ຮັງນົກແກ້ວເນາະທຸກຄົນ ເພື່ອຊິໃຫ້ນົກແກ້ວໄຂ່ໃສ່ຢູ່ໃນນີ້ເນາະ. ເຮົາຊິເຈາະຮູເອົາໄມ້ໄຜ່ນີ້ ມາຕາກ້ອງມາ ນີ້ຊິເຈາະເອົານີ້ແຫຼະ ເຈາະເອົາເປັນວົງມົນ ແລ້ວກໍເຮົາຊິໃຫ້ຮອດລະດູຂອງມັນ ແລ້ວກໍນົກແກ້ວມັນຊິໄຂ່ເນາະ. ເຮົາຊິເອົາສິວນີ້ເຈາະ ເຈາະ ເຈາະ ເຈາະເປັນຮູ ເປັນຮູ ເປັນຮູເຂົ້າໄປເນາະ. ນີ້ຄືວິທີການເຮັດຮັງນົກແກ້ວສະໄຕຂອງອາຄານ້ອຍເນາະ. ແຕ່ວ່າໃນອັນຫຼັກໆກໍຄືເຮົາບໍ່ແມ່ນແຕ່ເອົາໄມ້ໄຜ່ອັນເຮັດຮັງນົກແກ້ວເທົ່ານັ້ນເນາະ. ຢູ່ຂ້າງໃນໂຕນີ້ມັນຈະມີອາຫານເນາະ ເຂົາເອີ້ນວ່າ ບໍ່ຊ່າງເວົ້າຄືກັນເນາະ. ດຽວຊິໃຫ້ທຸກຄົນໄດ້ເບິ່ງກັນເນາະ ເປັນວັດຖຸດິບຈາກທຳມະຊາດ ກໍຄືຢູ່ໃນໄມ້ໄຜ່ນີ້ແຫຼະ ສາມາດກິນໄດ້ທຸກຄົນ. ແລ້ວມັນຈະເປັນອາຫານປະເພດໃດເນາະ ຂໍໃຫ້ທຸກຄົນຕິດຕາມຍາວໆໄປເນາະທຸກຄົນ. ຕອນນີ້ເຮົາຊິເຈາະ ຊິເຈາະ ແລ້ວກໍສາມາດກິນດິບໄດ້ເນາະ. ເຂົາເອີ້ນວ່າໄມ້ໄຜ່ກິນໄດ້ ແຕ່ວ່າບໍ່ແມ່ນກິນໂຕໄມ້ໄຜ່ນີ້ແຫຼະ ມັນກິນໂຕອັນຂ້າງໃນມັນທຸກຄົນເນາະ. ແລ້ວຕິດຕາມເລື່ອງລາວການເຮັດເມນູ ແລ້ວກໍເຮົາຊິເຈາະເປັນຮູເປັນຮູ ເຮັດອັນຮັງນົກແກ້ວເນາະ ເພື່ອຮອດລະດູຂອງມັນ ແລ້ວກໍນົກແກ້ວມັນຈະມາໄຂ່ໃສ່ໂຕນີ້ເນາະ. ໂອເຄ ແລ້ວເຈີກັນ. ຕັ້ງ ຕັ້ງ ອັນນີ້ຮູທີສາມ ລຸ້ນໄປນຳກັນວ່າມັນຈະມີບໍ່? ໂອ້ ໜ້າບໍ່ມີເລີຍແຫຼະ ແຫ້ງ ບໍ່ມີ ບໍ່ມີໂຕນີ້. ມັນຈະມີກໍ ມັນຈະມີຮູນີ້ໜ້ອຍໜຶ່ງ. ໂອ້ ມີ ມີ ມີທຸກຄົນ ມີຄືກັນເດີ ມີເນາະ ຢູ່ຮູນີ້ເນາະ. ໄປກໍໄດ້ຊື້ປາຊື້ນ້ຳໄປກິນ ຈຸ່ມຢາກກິນ. ນີ້ ຕາກ້ອງມາພີ້ ຊິລຸ້ນໂຕນີ້ວ່າມັນມີບໍ່ມີທຸກຄົນ. ໂອ້ ໜ້ອຍດຽວ ໂອ້ ມີ ມີ ເຫັນເລີຍທຸກຄົນ. ດຽວຊິເຈາະໃຫ້ເບິ່ງ ນີ້ເນາະ ເຮັດໄດ້ອັນຮັງນົກແກ້ວພ້ອມ ແລ້ວກໍໄດ້ອາຫານພ້ອມ ນີ້. ໂອ້ ຫຼາຍຄືກັນເດີ ໂຕນີ້ເດີ ພີ່ນ້ອງເດີ ຫຼາຍຄືກັນ. ແປັບໜຶ່ງ ເອົາໂຕນີ້ເຈາະກ່ອນ. ເຈາະແບບນີ້ເຂົ້າໄປ ນີ້ ເຈາະເຂົ້າໄປ ເຈາະເຂົ້າໄປ ນີ້ ອຸ້ຍ ຕາຍ. ຕອນນີ້ເຮົາຊິເຈາະດີໆ ແລ້ວກໍຊິແກະອອກມາທຸກຄົນ. ໂອ້ ເມນູບ້ານໆ ແລ້ວກໍເປັນຂອງສົດໆເດີທຸກຄົນເດີ. ດຽວນີ້ໄດ້ກິນໄດ້ແບບດິບໆເລີຍເນາະ. ຢ່າພາດ ຢ່າກິນໄດ້. ແມ່ບອກວ່າໂຕນີ້ເນາະ ສາມາດກິນດິບໄດ້ ແລ້ວກໍສາມາດໄປຂົ້ວກິນໄດ້ຄືກັນທຸກຄົນ. ແຕ່ວ່າເຮົາ ຖ້າບໍ່ໃຫ້ມັນເສຍລົດຊາດກໍຄືກິນດິບຫັ້ນລະ. ເອົາຜັກຫອມໃສ່ ແລ້ວກໍດຽວຊິໃຫ້ເບິ່ງຂັ້ນຕອນການເຮັດອີກເນາະ. ເວົ້າແລ້ວນ້ຳລາຍແຕກແລ້ວ. ເອີຍ ໂອ້ ສຸດຍອດ. ໂອ້ຍລະ ບັນຍາກາດຍາມແລງໆ ຢູ່ບ້ານນອກບ້ານນາກໍສະໄຕນີ້ທຸກຄົນ ງຽບສະຫງົບ ແລ້ວກໍໄດ້ຍິນແຕ່ສຽງນົກແກ້ວຮ້ອງຈືດໆໆເນາະ. ເພາະວ່າເຮົາຊິໃຫ້ມັນອັນນັ້ນເນາະ ຫຼົບແດດ ຫຼົບຝົນແດ່ ແລ້ວກະຊິໃຫ້ມັນໄຂ່ໃສ່ນີ້ແຫຼະທຸກຄົນ. ນີ້ເນາະ. ເຮົາລ້ຽງມັນແລ້ວຕ້ອງຮັບຜິດຊອບມັນ. ຄືຈຳພວກນົກແກ້ວທີ່ຂ້ອຍລ້ຽງໄວ້ເນາະ ຖ້າຂ້ອຍບໍ່ໄປເອົາໄວ້ ບໍ່ໄປຊື້ໄວ້ນຳຊາວບ້ານເຂົາ ຊາວບ້ານເຂົາກໍຊິເອົາໄປກິນທຸກຄົນ. ກໍເລີຍວ່າມາລ້ຽງໄວ້ເນາະ ລ້ຽງໄວ້ ລ້ຽງໄວ້ ລ້ຽງໄວ້ໂຊ ລ້ຽງໄວ້ເບິ່ງ. ໂອເຄ ມາເບິ່ງກັນ. ໂອເຄທຸກຄົນ ຕອນນີ້ເຮົາຊິເອົາບ່ວງເນາະ ຕັກອອກມາຊ້າໆ ອະລ່ອຍໆ ມາ. ໂອ້ ນີ້ເຫັນບໍ່? ແປັບໜຶ່ງ. ໂອ້ ເມນູ ເມນູນີ້ເຫັນບໍ່? ໜ້າກິນທີດຽວ. ນີ້ຄືສີມືຂອງແມ່ເດີ. ຂອງແທ້ນີ້ຫວ່ານີ້ ແທ້ຢູ່ລະເປຍເດ້. ນີ້ໆ ເຫັນບໍ່? ນີ້ເຫັນບໍ່ທຸກຄົນ? ອັນນີ້ແຫຼະອາຫານສົດໆຈາກທຳມະຊາດເລີຍ. ມັນຢູ່ໃນບ້ອງໄມ້ໄຜ່ ເຂົາເອີ້ນວ່າຕຸນເນາະ ຕຸນໄມ້ໄຜ່ນີ້ແຫຼະ. ນີ້ ຈານະຄູ ຈານະຄູ. ໂອ້ ສຸດຍອດເດີ ໂຕນີ້ເດີ ກິນດິບໄດ້ເລີຍ. ເອົາຜັກຫອມ ເອົາໝາກເຜັດປົ່ນໃສ່ນີ້. ນີ້ເບິ່ງ ນີ້ ໂອ້ ສຸດຍອດ ສຸດ ບັງ ນີ້ເນາະ ໜ້າຕາຂອງໂຕນີ້ເນາະ. ເຮົາມີໝາກເຜັດປົ່ນໆໜ້ອຍໜຶ່ງແລ້ວ. ນີ້ເອົາຜັກຫອມໃສ່ ດຽວຊິໃຫ້ທຸກຄົນໄດ້ເຫັນຂັ້ນຕອນການເຮັດພ້ອມເນາະທຸກຄົນ. ນີ້ ເຮົາເຮັດຮັງນົກແກ້ວໃຫ້ມັນ ແລ້ວກໍໄດ້ອາຫານພ້ອມ. ນີ້ ເອົາຫຍັງ ນີ້ ໂອ້ ນີ້ໆໆ ທຸກຄົນ ນີ້ ນີ້ແຫຼະ ເອີຍ ສຸດຍອດ ຈິມຢາ. ໂອເຄ ໜ້າຈະໝົດແລ້ວທຸກຄົນ ແຕ່ວ່າເຮົາຊິເຮັດໂຕອີກບັ້ງໜຶ່ງເນາະ. ນີ້ຄືສີມືແມ່ເດີ. ແລ້ວກໍຫຼັງຈາກທີ່ປະໃຫ້ມັນແຫ້ງແລ້ວກໍ ເຮົາກໍຊິເຮັດ ຊິເອົາອັນ ແມ່ນຫຍັງກໍ ຊິເອົາຟາງແມ່ນຫຍັງໃສ່ນີ້ໃຫ້ນົກແກ້ວໄຂ່ເນາະທຸກຄົນ. ໂອເຄ ຕໍ່ໄປເຈາະຮູອື່ນ. ໂອເຄ ໂຕນີ້ ສຳລັບໂຕນີ້ເນາະ ເປັນບ້ອງທີສອງທຸກຄົນ. ເຮົາຈະລອງເບິ່ງວ່າມັນມີຫຼາຍສ່ຳໃດ. ນີ້ ໂອ້ ມັນແຂງເນາະ ເຂົາເອີ້ນວ່າຕູນແມ່ນບໍ່ເອີຍ? ນີ້ເນາະ ລົດຊາດຂອງມັນນີ້ ມັນຄ້າຍໆກັບແມ່ນຫຍັງ ບໍ່ຊ່າງອະທິບາຍຄືກັນເນາະ ບໍ່ເຫັນບໍ່? ແປັບໜຶ່ງ ອາໂລ ສຸດຍອດເລີຍທຸກຄົນ. ອີກ ເປັນຈິງອະ ເປັນຈິງ ພໍລະມາລະນະ ມັນຮ້ອນໄດ້ລາວ ມາ ມາ ເອົາແມ່ນ້ອງ ອີກຊິເອົາແມ່ນ້ອງ ອີກຊິເອົາ ມາຊະ ແຕ່ມາ ແຕ່ ມາ ກິນຊິ ກິນຊິ ແຕ່ຢູ່ນີ້ມາ ມາ ມາ ໂອເຄ ໄດ້ໝົດໂຕນີ້ເນາະ ເຮົາຊິເຈາະໄປອີກຮູທີສາມ ນີ້ຮູທີໜຶ່ງ ຮູທີສອງ ແລ້ວກໍຊິເຈາະໄປຮູທີສາມ ມີເດັກນ້ອຍລອງມາເບິ່ງຫຼາຍສຸດ. ນີ້ບັນຍາກາດທຸກຄົນ. ນີ້ວິທີການເຈາະຂອງມັນກໍປະມານນີ້ເນາະທຸກຄົນ ເຈາະເຂົ້າໄປ ເຈາະເຂົ້າໄປ ເຈາະເຮັດຮູ ແລ້ວກໍເອົາອັນ ເອົາແມ່ນຫຍັງເກາະ ເອົາຈຳພວກຟາງແມ່ນຫຍັງໄວ້ ແລ້ວກໍມັນຊິໃຫ້ມັນໄປໄຂ່ໃສ່ເນາະ ຮອດລະດູຂອງມັນ. ໃນເວລາດຽວກັນເນາະ ເຮົາກໍຈະໄດ້ອາຫານສົດໆຈາກບ້ອງໄມ້ໄຜ່ນີ້ທຸກຄົນ ຈັກບໍ່ຮູ້ວ່າມັນເມນູໃດ ຕິດຕາມຍາວໆໄປ. ເຈາະຮູໃຫ້ນົກແກ້ວ. ໂອເຄທຸກຄົນ ຕອນນີ້ເຮົາຊິເອົາອອກຕົວຮູທີສາມແລ້ວທຸກຄົນເນາະ ຊິມີຫຼາຍສ່ຳໃດ. ໂອເຄ ອີ່ແມ່ເຮັດເລີຍ. ສຸດຍອດເລີຍ. ລາວປາລອງມາລະ ເອົາດູຊິດາ ມັນຊິແຕກແລ້ວແມ່ນບໍ່? ໂອ້ ຄືບໍ່ຊິລະພາຊິ ຄືບໍ່ຊິ ສັບ ໂອ້ ມາ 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 ນີ້ເຫັນບໍ່? ໂອ້ ທຸກ ອັນນີ້ແຫຼະຄືອາຫານສົດໆເລີຍທຸກຄົນ. ເບິ່ງໄປເບິ່ງມາ ມັນຄ້າຍໆຄືກັບນ້ຳເຜິ້ງທຸກຄົນ ແຕ່ວ່າບໍ່ແມ່ນນ້ຳເຜິ້ງເດີ. ມັນຄ່ອນຂ້າງມັນຈະແຂງ ເຂົາເອີ້ນວ່າຕຸນເນາະ ພາສາລາວເນາະ ຕຸນໄມ້ໄຜ່ເນາະ. ແຕ່ວ່າສຳລັບພາສາໄທ ພີ່ນ້ອງທາງຝັ່ງໄທບໍ່ຮູ້ວ່າເຂົາເອີ້ນແນວໃດທຸກຄົນ ຄອມເມັນບອກກັນໄດ້ເນາະທຸກຄົນເນາະ. ໂອເຄ ໃສ່ອີກໄໝ? ນີ້ໄດ້ຫຼາຍແລ້ວ ນີ້ເຫັນບໍ່? ໂອ້ໂຫ ສຸດຍອດ ຍັງບໍ່ໝົດເທື່ອ ຍັງບໍ່ໝົດເທື່ອ. ນີ້ ແມ່ໃສ່ ຄືໝົດສອງເລີຍ ເນາະ ໝົດ ໂອເຄ ຊິເອົາປະມານນີ້ກ່ອນທຸກຄົນ. ນີ້ເນາະ ຊິເຮັດເມນູຕຸນໄມ້ໄຜ່ກິນເນາະ. ເຮົາເຈາະແຕ່ສາມຮູນີ້ທຸກຄົນ ນີ້ເຮົາເຈາະແຕ່ສາມຮູນີ້ແຫຼະ ແລ້ວກະຊິເຮັດເມນູ ຊິໃຫ້ແມ່ເປັນຜູ້ປຸງເດີທຸກຄົນເດີ. ນີ້ສົດໆຂອງມັນ ນີ້ແຫຼະ ເມນູສົດໆຈາກບ້ອງໄມ້ໄຜ່ເລີຍ. ນີ້ເຫັນບໍ່? ໂອ້ ແບບສຸດຍອດເລີຍ. ຂັ້ນຕອນຕໍ່ໄປກໍຄືເຮົາຊິເອົາອັນຜັກຫອມເນາະ ກຽມໄວ້ແລ້ວ ເອົາມາເບິ່ງ ນີ້ເອົາຜັກຫອມໃສ່ໃນນີ້ ໃສ່ໄວ້ ເອົາມາ ແລ້ວກໍມີເກືອ ມີອັນຜົງຊູລົດ ແປ້ງນົວ ມີຫຍັງຢູ່ໃນຫັ້ນ ຈະໃຊ້ເລີຍຕອນນີ້ ນີ້ເຫັນບໍ່? ອາໂລ ເຊື່ອວ່າ ເອົາພິກໆເລີຍ ແລ້ວກໍເອົາອັນໝາກເຜັດປົ່ນໃສ່. ນີ້ແມ່ກິນໝາກເຜັດປົ່ນໃສ່ ແລ້ວກໍເປັນໄອ ນີ້ເຫັນບໍ່? ເອົາເຜັດປົ່ນໃສ່ຢ່າງນີ້ ແລ້ວກໍປົ່ນເຂົ້າກັນ ແລ້ວກໍກິນໄດ້ເລີຍທຸກຄົນ. ນີ້ແຫຼະເມນູສຸດຍອດຂອງຄົນດອຍເນາະ ຕຸນໄມ້ໄຜ່ ອາລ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 າ ສຸດຍອດ. ໂອ້ ລາເປຍ ລາເປຍ ເທລາເປຍຖືໄດ້ມັນເຄີຍ ຕ້ອງແບບໂຕນີ້ນະ ລະດູນີ້ມັນຈະແຂງແລ້ວເນາະ ຈະແຂງແລ້ວ ເພາະສະນັ້ນຕ້ອງໃຫ້ມັນເລະໆໜ້ອຍໜຶ່ງ ເພື່ອໃຫ້ອັນເຜັດປົ່ນ ຫຼືວ່າເກືອແປ້ງນົວເນາະ ເຂົ້າກັນ ຫອມເຂົ້າກັນ ມັນຈຶ່ງໄດ້ລົດຊາດເນາະ ທຸກຄົນເນາະ. ນີ້ ທຸກຄົນຜູ້ໃດ ບ້ານຜູ້ໃດມີບ້ານອັນມີໄມ້ໄຜ່ເນາະ ລອງໄປຫາກິນໄດ້ເດີທຸກຄົນເດີ. ແຕ່ວ່າຕ້ອງແມ່ນໜໍ່ໄມ້ ຫຼືວ່າໄມ້ໄຜ່ທີ່ອອກຊ່ວງອັນປີນີ້ເນາະທຸກຄົນເນາະ ບໍ່ໄກປະມານ 8 ເດືອນ 9 ເດືອນເນາະ ຄືໄມ້ຕົວນີ້ເນາະ ມັນເປັນໜໍ່ໄມ້ຂອງປີນີ້ທຸກຄົນ. ຈາກໜໍ່ໄມ້ກາຍເປັນໄມ້ໄຜ່ເນາະ ໂຕໃດໂຕແກ່ແລ້ວມັນຊິບໍ່ມີ. ປົກກະຕິແລ້ວເຮົາຈະເອົາອັນຕຸນໄມ້ໄຜ່ນີ້ລະດູຊ່ວງອັນເດືອນ 9 ເດືອນ 10 ເນາະ ເດືອນອັນກັນຍາ ຕຸລາ ພະຈິກເນາະ. ແຕ່ວ່າລະດູນີ້ເປັນລະດູທີ່ມັນແຂງທຸກຄົນ ມັນຈຶ່ງມີລົດຊາດແບບແຊບກວ່າປົກກະຕິ. ນີ້ ເຮົາຊິໃຫ້ອາມ່າເປັນຜູ້ຊິມ ລອງກ່ອນແປັບໜຶ່ງ. ເຈົ້າຊິ ເອົາລອຍເດ ຫາແມ່ບັງໄດ້ຕະບັງ ຫາແມ່ບັງຕະບັງໄດ້ມາເດ ມາຊະ ຊິໃຫ້ອາມ່ານີ້ເປັນຜູ້ຊິມຄັ້ງແລກທຸກຄົນ. ເອົາແປັບໜຶ່ງນະ ມາເດີ ລອງເບິ່ງ ລອງເບິ່ງ. ອັນນີ້ຫຍັງຄື ຄືຫຍັງ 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 ຈັ່ງຊີ້ຫາ ເນາະ ອີກຄຳໜຶ່ງ ອີກຄຳໜຶ່ງ ທີ່ລາບພັດຢາຊິ ອີກຄຳໜຶ່ງ ເປັນໄອ ອີແມ່ເປັນໄອ ເປັນເຈັບ ໃສ່ອັນເຜັດປົ່ນຫຼາຍໂພດວ່ານີ້. ໂອເຄ ຄືຫຍັງ ຄືດຶກໆ ຫາກິນຍາກ ຊ່ວງນີ້ຫາກິນຍາກທຸກຄົນ ເພາະວ່າສ່ວນຫຼາຍມັນກໍຈະແກ່ແລ້ວ ແຕ່ວ່ານີ້ຍັງມີຢູ່ເລີຍ ບັງເອີນສຸດ ສຸດຍອດເລີຍ. ແລ້ວຊິລອງຊີມເບິ່ງທຸກຄົນ. ໂອເຄທຸກຄົນເນາະ ຕອນນີ້ຫຼັງຈາກທີ່ແມ່ຊີມໄປແລ້ວ ເຮົາກໍຊິລອງຊີມ. ນີ້ທຸກຄົນເຫັນບໍ່? ນີ້ ເຫັນບໍ່? ເຮົາຊິລອງຊີມເດີ ຄຳໃຫຍ່ໆເລີຍ ມີຜັກຫອມແລ້ວກໍຫອມຈົວະເດີ ຕາກ້ອງເດີ ຊິລອງຊີມເນາະ. ສຸດຍອດ. ສຸດຍອດເລີຍ ສຸດຍອດເລີຍ. ຄຳທີສອງ ເຜັດທຸກຄົນ. ບໍ່ຊ່າງອະທິບາຍວ່າລົດຊາດມັນຈະເປັນຈັ່ງໃດ ມັນຄ້າຍໆຄືແບບ ຊິວ່າໄດ້ແຫຼະເນາະ ບໍ່ຮູ້ຊື່ຄືກັນເນາະ. ແຊບນະທຸກຄົນ ບ້ານຜູ້ໃດມີກໍລອງໄປຊີມເບິ່ງ. ອີກຄຳໜຶ່ງ ກ້ອງ. ສຸດຍອດ. ເຊີນຕາກ້ອງກິນກ່ອນ ສຸດຍອດເລີຍ. ນີ້ທຸກຄົນ ຫຼັງຈາກໄດ້ກິນແລ້ວມັນກໍຮູ້ສຶກວ່າເຜັດໆເນາະ. ບັນຍາກາດບ້ານໆ ເດັກນ້ອຍກຳລັງຕີໝາກຄາງເດີທຸກຄົນ ເພາະວ່າຊ່ວງນີ້ອີກປະມານ 2-3 ວັນ ເຂົາກໍຈະກິນຈຽງ ຫຼືວ່າກຸດນັ້ນແຫຼະ ກິນກຸດຂອງອາຂ່າເນາະ ເທດສະການກຸດຂອງອາຂ່າ ຫຼືວ່າເອີ້ນວ່າປະເພນີກິນຈຽງຂອງຊົນເຜົ່າອາຂ່າເດີທຸກຄົນເດີ. ຜູ້ໃດທັນກໍມາໄດ້ເນາະ ແຕ່ວ່າຊ່ວງນີ້ໜ້າຈະ ພີ່ນ້ອງຝັ່ງໄທໜ້າຈະຂ້າມມາບໍ່ໄດ້ ເພາະວ່າກຳລັງປິດດ່ານຢູ່ທຸກຄົນ. ນີ້ບັນຍາກາດຕອນແລງໆ ປະມານ 4 ໂມງແລງເນາະ. ກໍເຮັດອັນຮັງນົກແກ້ວໃຫ້ເນາະ ໂຕນີ້ມັນຮ້ອງຢູ່. ນີ້ບັນຍາກາດປະມານນີ້ເນາະ. ງຽບສະຫງົບເດີພີ່ນ້ອງເດີ. ແລ້ວກະຊ່ວງນີ້ກະບໍ່ໄດ້ເຫັນຝົນມາດົນ ຕັ້ງແຕ່ຊ່ວງເດືອນອັນສິງຫາເນາະ ຍັງບໍ່ມີຝົນຈັກປາດເລີຍ. ເນາະ ສຳລັບຄລິບນີ້ກໍເປັນຄລິບບ້ານໆເນາະ ເຮົາຢູ່ບ້ານ ຕອນຊ່ວງນີ້ ເພາະວ່າເຮົາຢູ່ບ້ານເນາະ ແລ້ວກໍຖ່າຍບັນຍາກາດບ້ານໆ ແລ້ວກໍວິຖີຊີວິດງ່າຍໆ ການຫາຢູ່ຫາກິນ ຫຼືວ່າເມນູມີຫຍັງຕ່າງໆ ຂອງຄົນດອຍ ຄົນປ່າຄົນດອຍ ສະໄຕຂອງອາຂ່ານ້ອຍເນາະ ໃຫ້ທຸກຄົນໄດ້ຊົມກັນເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລ ກົດຕິດຕາມຊ່ອງອາຂ່ານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຂ່ານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນເນາະ ສະບາຍດີ.